ສະບາຍດີ Good morning. This is Somchit from the office. So since the new year, I have not say hi and say Happy New Year to the members, to all of you. So today I'm coming to say a good morning and say hi and Happy New Year to you guys. Hope you guys have a very enjoy and very happy New Year celebration. ຄິດວ່າແຕ່ລະຄົນແຕ່ລະທ່ານຄືຊິມີຄວາມສຸກໃນການສະເຫຼີມສະຫຼອງກັບປີໃໝ່ສາກົນເນາະ. And I wish you all to have a very, very happy New Year 2018. ອວຍພອນໃຫ້ທຸກຄົນຈົ່ງມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ການງານ ແລະ ລວຍໆ yeah, rich and rich and rich and rich. ໃຫ້ລວຍໆ ລວຍໆ ເພາະວ່າຄັນລວຍແລ້ວສຸຂະພາບກໍດີຕາມມາເນາະ ເພາະວ່າຢູ່ດີກິນດີເດ້. ໂອ້ຍ ຄັນຫຼັງ And then ຫຸ່ນກະຊິອວບຂຶ້ນ. ສະນັ້ນແມ່ຍິງໂດຍສ່ວນໃຫຍ່ຄືຊິບໍ່ມັກຄວາມລວຍຕິເນາະ. I hope, but it's up to you. ສະບາຍດີເທ. Maybe I will invite Te to join. You too. Thank you, Win. Thank you very much. Thank you for joining. Let me, I like, I know that you like. Yeah. So I will be invite, so this is the page, so I cannot invite anyone to join my discussion this morning. So just one way communication. ຕອນນີ້ທົດລອງເອົາເພຈເນາະ ໄລຟ໌ໃນນາມເພຈ. ສະນັ້ນຮູ້ສຶກວ່າໃນນາມເພຈນີ້ບໍ່ສາມາດເຊີນຜູ້ຟັງຮ່ວມສົນທະນາໄດ້ ເນື່ອງຈາກວ່າມັນເປັນເພຈ. ແຕ່ບໍ່ເປັນຫຍັງ ອັນນີ້ເປັນການທົດລອງ. ແຕ່ຈັ່ງໃດກະສະບາຍດີ and good morning ກໍຄືຍິນດີຕ້ອນຮັບທຸກທ່ານທີ່ເຂົ້າມາຕິດຕາມ. ຖ້າມີຫຍັງຢາກຖາມ ຫຼືວ່າມີຫຍັງຢາກໃຫ້ເປັນການສົນທະນາໃນຮູບແບບໃດ ກະຍິນດີ ຍິນດີ. Come in, come in, come in. ສະນັ້ນ ປົດລັອກເຮັດໃຫ້ແຊໄດ້ໄໝ? ໂອ້ yeah, yeah. Okay, I will, I will, ເທ but ຈັກຜືນ. Okay, thank you. ເອເຊຂຽນແລ້ວລະບໍ່? ຂຽນແລ້ວ ເອົາມາຊິກວດໃຫ້. ຂຽນເປັນພາສາລາວກ່ອນ. ເຂົາຖາມວ່າຢາກໄດ້ຫຍັງຈາກການແລກປ່ຽນເທື່ອນີ້ ໃຫ້ໄປຄິດເປັນພາສາລາວກ່ອນ. ແລະ ອັນທີສອງ ບໍ່ ປີນີ້ບໍ່ໄດ້ກໍຢ່າມັນ ແຕ່ວ່າພະຍາຍາມກ່ອນ. You have to try, try again and again. If you cannot, you fail this time, you have to try next time. Try ໃຫ້ຂຽນເປັນພາສາລາວກ່ອນວ່າຢາກໄດ້ຫຍັງ and then ພາຍຫຼັງໄປມາແລ້ວເຮົາຊິໃຊ້ກັບຊີວິດຈິງໃນອະນາຄົດແນວໃດ. ລອງໄປແຕ່ງເປັນພາສາລາວ. ເທ I will, but ຮູ້ບໍ່ ເຫດຜົນວ່າເປັນຫຍັງບໍ່ປົດລັອກ ບໍ່ໃຫ້ແຊໄປນອກ ເພາະວ່າໜຶ່ງແມ່ນເຮົາພະຍາຍາມປົກປ້ອງບໍ່ໃຫ້ມີໂຄສະນາເຂົ້າມາເນາະ ບໍ່ໃຫ້ມີໂຄສະນາ. So because I don't want those people to come to the group to advertise like ads all the time, that I prevent not in publicity, yeah, to the public. But anyway, I will try. I will try maybe for a short period of time to try out, and then we'll see how it works. Yeah. ສະນັ້ນລອງເບິ່ງ ລອງເບິ່ງ. ສະນັ້ນຜູ້ໃດມີ ເພາະວ່າໂດຍສະເພາະຄິດວ່າຢູ່ໃນກຸ່ມນີ້ຄົນເກັ່ງພາສາອັງກິດກໍຫຼາຍ. ສະນັ້ນເປັນການຮຽນຮູ້. ພະພຸດທະເຈົ້າເພິ່ນວ່າທຳມະ ຫຼື ວິທະຍາທານ ເປັນການທານທີ່ໄດ້ບຸນຕະຫຼອດທັງເວັນທັງຄືນ. ສະນັ້ນ ມາສ້າງແວດລ້ອມການຮຽນຮູ້ໃນບ້ານເຮົາທີ່ດີນຳກັນເນາະ. ມາສ້າງແວດລ້ອມການຮຽນຮູ້ທີ່ດີ ໂດຍການທີ່ ຄືບໍ່ຕ້ອງເສຍເວລາໄປນັ່ງສອນ ຫຼືວ່າອີ່ຫຍັງ ແຕ່ວ່າເຮົາສາມາດສອນ like this, we just record the video and then you just post, and then many people, they come. ເຫັນບໍ່ຢູ່ຫັ້ນ? When they can access the internet, and then they come and they can see and they can learn, they can hear, they can watch or whatever. But this is for learning purpose. ແຕ່ວ່າການທີ່ເຮົາເຮັດແນວນີ້ແມ່ນເພື່ອການຮຽນຮູ້ໂດຍສະເພາະ, ກໍຄືເຮົາບໍ່ໄດ້ແອບແຝງ, ບໍ່ໄດ້ມີວັດຖຸປະສົງອັນອື່ນໃດທີ່ຈະອັນນັ້ນ. ສະນັ້ນແລ້ວມີຫຼາຍໆກຸ່ມ ຄືບາງທີ some other groups, at the beginning they have a very, very nice, very well attraction. And later on, they become a commercial group. So that's why I prevent from the public. ນັ້ນຄືເຫດຜົນທີ່ວ່າຂ້າພະເຈົ້າບໍ່ໃຫ້ມັນເປັນ public. But anyway, yeah. ສະບາຍດີບັນເລງ, ສະບາຍດີ hello ພົມມາເຊນ. Okay, so ຂໍໂທດ ບາງທີຈະມີຄູບາອາຈານມາຮ່ວມສົນທະນາ, ແຕ່ I will communicate as international languages ຄືພະຍາຍາມສື່ສານໃຫ້ເປັນພາສາສາກົນ, ຄືອາດຈະເອີ່ຍແຕ່ຊື່ ເພາະວ່າບາງທີອາດຈະເອີ່ຍສາມະເນນບໍ ຫຼືວ່າຄູບາອາຈານ monk or novice. I will not call your title name. Nice to meet you too. Thank you very much for joining and watching. Thank you very much. ຂອບໃຈທີ່ຕິດຕາມ ແລະ ຮ່ວມສົນທະນາ. ສະນັ້ນຜູ້ໃດມີຫຍັງດີໆ ກໍຄືສາມາດມາແຊ ເພື່ອເປີດການຮຽນຮູ້ທີ່ ແວດລ້ອມການຮຽນຮູ້ທີ່ດີ. That's what I wish and what I expected from this group. ນັ້ນຄືສິ່ງທີ່ຂ້າພະເຈົ້າຄາດຫວັງໄວ້ຈາກກຸ່ມນີ້ເນາະ. We learn together ເນາະ, ຮຽນຮູ້ນຳກັນ. And I'm sure together we can to develop our community for a better living, for a better and better living, better and better learning environment. ສະນັ້ນເຮົາສາມາດສ້າງ, ຖ້າເຮົາຮ່ວມມືກັນ, ຖ້າເຮົາຮ່ວມແຮງຮ່ວມໃຈກັນ, ສາມາດສ້າງບັນຍາກາດ, ສ້າງແວດລ້ອມທີ່ດີກວ່າໃຫ້ກັບສັງຄົມ ແລະ ຊຸມຊົນໃນບ້ານເຮົາ, ສ້າງແວດລ້ອມການຮຽນຮູ້ທີ່ດີກວ່າ. Because I know so many schools now. Okay, so sorry, because my internet just went out, but I'm coming back. Nice to meet you, ກອງປັນຍາ Amit, and yes, yes. How to you learn English? How you learn English? I think maybe. ສະບາຍດີ, ສະບາຍດີທຸກຄົນ. ຂໍໂທດ ເມື່ອກີ້ເນັດຫຼຸດໄປໜ້ອຍໜຶ່ງ. ສະນັ້ນພະຍາຍາມຄືດຶງເອົາໝູ່ຄູ່ທີ່ອັນນີ້ ທີ່ຈິງຄືມັນກໍອາດຈະມີການເສຍໜ້ອຍໜຶ່ງ, ແຕ່ວ່າເຮົາເສຍອິນເຕີເນັດຊື່ໆ. ຖ້າເຮົາໄປຈ້າງຮຽນ, ດຽວນີ້ຫຼາຍໆຄົນທີ່ມາຖາມ, so many people, they come to me how to learn and how to, you know, if I could provide the English class, but I really, I cannot because I'm quite busy. ຄືຄ່ອນຂ້າງວ່າມີວຽກສ່ວນໂຕຄ່ອນຂ້າງວ່າຫຼາຍ, ສະນັ້ນບໍ່ມີເວລາທີ່ຈະເປີດໂຮງຮຽນ ຫຼືວ່າອີ່ຫຍັງ, ກໍມີສົນໃຈ, ແຕ່ວ່າຄັນຜູ້ດຽວສອນກໍອາດຈະເບື່ອ, ແຕ່ວ່າຄັນເຮົາເປີດຢູ່ໃນນີ້ like ໂຮງຮຽນອອນລາຍ, everyone can come, everyone can teach ແລະ ມີຜູ້ທີ່ມີປະສົບການໃນການເຮັດວຽກຫຼາຍໆຄົນທີ່ຈະມາສອນ. So that's what I wish. So how do you think? So many people, I think we can share the same thoughts together and ever. ແລະ ມີຫຼາຍໆຄົນ ບໍ່ມີ, ຂໍໂທດຫຼາຍ ໆ. ບອກລາວໄປເຕັ້ນ ສິບເທົ່າໃດນະ? ບໍ່ຮອດ, ບໍ່ຮອດ, ເຂົາມີແຕ່ 10 ພັນ. ບໍ່ມີ, ເຂົາມີແຕ່ 10 ພັນ. ເອົາມາ 10 ພັນກ່ອນກໍໄດ້, ເຂົາມີ 6 ພັນ ບໍ່ຮອດບໍ່? ໂອ້ ບໍ່ຮອດ. So ໂຕໄປເອົາໃບອັນນັ້ນນະຫວາ? ຄືບໍ່ເອົາລົດເຮົາໄປ? ຊິເອົາໄປຈັ່ງໃດ? ໄປໂລດ ໄປຮຽກ ຈົບ. ອີ່ຫຼີ ຢ້ານ ບໍ່ ຄັນວ່າມີຜູ້ໜຶ່ງໄປກະຊວງການເງິນຊິໄປ. So this is, I'm just coming and say greeting in English ເນາະ. ຢາກມາ say ສະບາຍດີ ແລ້ວກະທັກທາຍສະບາຍດີເປັນພາສາອັງກິດຢູ່ໃນ and the other thing is, I just trying to ສານບໍ່ໄປບອກກະຊວງນະ administrator on behalf of the page ກໍຄືພະຍາຍາມທົດລອງອອກອາກາດໂດຍຜ່ານຈາກເພຈ ແຕ່ປາກົດວ່າອັນນີ້ນີ້ ຖ້າໃນນາມເພຈນີ້ບໍ່ສາມາດ ຊິວ່າແນວໃດ ບໍ່ສາມາດເອົາ ຄົນອື່ນມາຮ່ວມສົນທະນາ. ສະນັ້ນ ມື້ໃດຂ້າພະເຈົ້າກຳລັງນັດຢູ່ ນັດອາຈານຈາກອອສເຕຣເລຍ ອາຈານຈາກອອສເຕຣເລຍ ອາຈານອາວຸໂສຈາກອອສເຕຣເລຍທ່ານໜຶ່ງ ແລະ from United States one teacher and then one superstar in Laos ກັບກຳລັງນັດຊູເປີສະຕາໃນລາວອີກທ່ານໜຶ່ງທີ່ຈະມາຮ່ວມສົນທະນາໃນວົງສົນທະນາ. So if you have a questions to those people, you can, you know, for me, you always, always, but not just to me, you can also post your questions in the group. But you know, sometimes it may take time because I will not let you to automatically approve your post. ສະນັ້ນ ຂ້າພະເຈົ້າບໍ່ໄດ້ປ່ອຍໃຫ້ບັນດາທ່ານສາມາດໂພສ ຄວາມໝາຍວ່າບໍ່ອະນຸມັດໃຫ້ໂພສຂອງທ່ານເຂົ້າໄປໃນກຸ່ມໂດຍອັດຕະໂນມັດ ກໍຄືຈະຕ້ອງສະແກນ. I have to censor because the most strict that I censor is about the advertisement. I do not allow the advertisement to the group. ຄິດວ່າຫຼາຍໆຄົນຄືຊິບໍ່ມັກທີ່ອັນມີຫຼາຍຄົນເອົາໂຄສະນາມາລົງໃນກຸ່ມ. ສະນັ້ນ ຂ້າພະເຈົ້າຫຼີກລ່ຽງຈາກການໂຄສະນາຕົວນັ້ນ. So this, I hope you will be happy. You guys will be happy. ຄິດວ່າແຕ່ລະຄົນຄືຊິແຮັບປີກັບລະບຽບຕົວນີ້. So yeah, okay, so still going, still going. Who would join or Eva? ຖ້າວ່າຜູ້ໃດອັນນີ້ກໍຄືຍິນດີ. But I think I could invite someone to, yeah, I could invite someone. So in the list, I just could invite the members only. ກໍຄືສາມາດເຊີນໄດ້ແຕ່ສະມາຊິກທີ່ຢູ່ໃນກຸ່ມແລ້ວ. ແຕ່ວ່າຄັນເຮົາ ກໍຄືອີກວິທີໜຶ່ງ ຖ້າເຮົາເປັນ public ຄິດວ່າຊິມີຫຼາຍໆຄົນອາດຈະສາມາດເຂົ້າມາມີສ່ວນຮ່ວມໄດ້ເນາະ. So this is the morning greeting. So I think I will come back to you in the afternoon or in the evening. ຄິດວ່າຈະມາສະບາຍດີອີກຄັ້ງໃນປະມານຕອນບ່າຍ ຫຼືວ່າຕອນແລງໆ. ສຳລັບຕອນເຊົ້ານີ້ ຄິດວ່າຄືຊິພໍເທົ່ານີ້. So enjoy your Friday. Yeah, this is Friday. So enjoy your Friday. Have a good day. Thank you for watching. See you later. Bye bye. Ta ta for now.